ຮາຍໆ ມື້ນີ້ຊິພາມາເຮັດດອງຜັກກິນເຂົ້າກັບຕົ້ມ ຊ່ວງກຸດຈີນກຸດຫວຽດ. ສູດນີ້ເປັນສູດບໍ່ຕ້ອງຕາກແດດເດີທຸກຄົນ, ເປັນສູດມາຈາກຫວຽດນາມ. ຜັກທີ່ເອົາມາດອງນີ້ກໍເອົາຕາມໃຈມັກຂອງແຕ່ລະຄົນເລີຍ. ຜັກທີ່ຂ້ອຍມາດອງມື້ນີ້ກໍຊິມີຫົວໄຊເທົ້າ, ກະລົດ ແລ້ວກໍບັກຫຸ່ງ. ຫຼັງຈາກຊອຍຜັກທຸກຢ່າງລຽບຮ້ອຍ ແລ້ວກໍເອົາເກືອໃສ່ໃຫ້ມັນທົ່ວຈັ່ງຊີ້ເລີຍທຸກຄົນ. ປະລິມານເກືອນີ້ແມ່ນໃສ່ໄດ້ຕາມຄວາມຕ້ອງການເລີຍ, ແລ້ວແຕ່ຄົນຊິເຮັດໜ້ອຍເຮັດຫຼາຍ. ເຮົາຊິໝັກເກືອແບບນີ້ໄວ້ປະມານ 3 ຊົ່ວໂມງ. ການໝັກເກືອຈະເຮັດໃຫ້ຜັກອ່ອນ ແລ້ວກໍຫຼຸດກິ່ນເໝັນຂຽວຂອງຜັກໄດ້ດີ. ເມື່ອຄົບກຳນົດເວລາແລ້ວ ເຮົາກໍຊິມາລ້າງຜັກ, ລ້າງຫຼາຍໆນ້ຳຈັກສີ່ຫ້ານ້ຳ ແລ້ວກໍມາຊິມເບິ່ງ. ຖ້າຜັກຍັງເຄັມຢູ່ກໍແຊ່ນ້ຳໄວ້ປະມານ 15 ນາທີ ແລ້ວກໍເອົາຜັກມາສະເດັດນ້ຳໄວ້ຈັກໜ້ອຍໜຶ່ງ. ເມື່ອຜັກສະເດັດນ້ຳດີແລ້ວ ເຮົາກໍຈະມາເຂົ້າສູ່ຂັ້ນຕອນການດຶງນ້ຳອອກຈາກຜັກ. ຂັ້ນຕອນນີ້ຈະແທນການຕາກແດດ ກໍຄືເອົານ້ຳຕານມາໃສ່ຜັກ. ອັດຕາສ່ວນແຕ່ລະຢ່າງ ດຽວຂ້ອຍຈະຂຽນໄວ້ຢູ່ໃນແຄບຊັນ. ເຮົາຈະໝັກນ້ຳຕານກັບຜັກໄວ້ປະມານ 8 ຫາ 12 ຊົ່ວໂມງ ຫຼືວ່າຂ້າມຄືນ. ຄົບເວລາແລ້ວກໍຊິໄດ້ນ້ຳຈາກຜັກຫຼາຍໆແບບນີ້ເລີຍ. ນ້ຳທີ່ອອກມາຈາກຜັກເຮົາກໍຈະບໍ່ໄດ້ຖິ້ມເນາະ, ເຮົາຈະເອົາມາຕົ້ມເຮັດນ້ຳດອງ. ມາໃນຂັ້ນຕອນການເຮັດນ້ຳດອງບັດນີ້ ກໍຊິມີນ້ຳປາ ແລ້ວກໍນ້ຳສົ້ມສາຍຊູ. ນ້ຳປານີ້ຖ້າໃຜມີນ້ຳປາຫວຽດເນາະ ກໍແຮ່ງດີເລີຍ, ແມ່ນຈະຊິຫອມຄັກ. ຄົນສ່ວນປະສົມທຸກຢ່າງໃຫ້ເຂົ້າກັນດີ ແລ້ວກໍເອົາໄປຕົ້ມປະມານ 15 ນາທີ. ຕອນຕົ້ມກໍຢ່າລືມຊ້ອນຟອງອອກແດ່ເດີ. ນ້ຳດອງສຸກດີແລ້ວກໍຊິຕົບແຕ່ງດ້ວຍໝາກເຜັດກັບກະທຽມເພື່ອຄວາມສວຍງາມ. ເຮົາຊິປະນ້ຳດອງໃຫ້ມັນເຢັນກ່ອນ ແລ້ວເຮົາຈັ່ງເອົາມາໃສ່ຜັກເດີ. ຂວດໂຫຼທີ່ຂ້ອຍເອົາມາດອງຜັກກໍໃຫຍ່ສະໃຈດີ. ເຮົາຊິໃຊ້ເວລາດອງປະມານ 3 ມື້ກໍກິນໄດ້ແລ້ວ. ສູດນີ້ນະແຊບຄືກັນກັບສູດຕາກເລີຍ. ໝັ້ນໃຈໃນຄວາມສະອາດ, ບໍ່ມີຂີ້ຝຸ່ນເຈືອປົນ. ລົດຊາດຜັກດອງກໍເຂັ້ມຂຸ້ນ ກອບຄັກດີ. ຟັງຈາກສຽງຄລິບເດີທຸກຄົນ. ລອງໄປເຮັດກິນເບິ່ງເດີ. Enjoy!